ຄວາມເຊື່ອເລື່ອງງູອາຄາດ. ອີກຄວາມເຊື່ອໜຶ່ງກໍຄື ຖ້າໃຜຂ້າງູຈົນຕາຍ ຫຼື ເຮັດໃຫ້ມັນເຈັບ, ຄົນນັ້ນຈະມີອາຍຸສັ້ນ ຫຼື ຕ້ອງລະວັງໂຕໄວ້ໃຫ້ດີ, ເພາະວ່າເຊື່ອກັນວ່າງູເປັນສັດທີ່ມີຄວາມອາຄາດສູງ ແລະ ຈະກັບມາເອົາຊີວິດຜູ້ທີ່ເຮັດໃຫ້ມັນບາດເຈັບໃຫ້ຕາຍໃນທີ່ສຸດ. ກ່ຽວກັບເລື່ອງເລົ່າຂອງງູອາຄາດທີ່ກັບມາແກ້ແຄ້ນຄົນ, ຜູ້ເລົ່າເຄີຍໄດ້ຍິນມາວ່າ ເຄີຍມີຄົນໃຊ້ມີດຟັນງູເຫົ່າທີ່ເລືອຍຂຶ້ນມາໃນເຮືອນຈົນຄໍຂາດ. ສ່ວນໂຕຂອງງູນັ້ນ, ເຈົ້າຂອງເຮືອນກໍໄດ້ນຳມາປຸງອາຫານແບ່ງກັນກິນ. ແຕ່ພໍຕົກກາງຄືນນັ້ນ, ຊາຍທີ່ໃຊ້ມີດຟັນຄໍງູເຫົ່າໂຕນັ້ນກໍຖືກງູກັດຕາຍນອນໂຕແຂງ, ຮ່າງກາຍຂຽວຊ້ຳ, ເບິ່ງໜ້າສະຫຍອງຂວັນສຸດໆ. ຢູ່ໂຄນຂາຂອງລາວກໍມີຮອຍງູກັດໃຫ້ເຫັນ, ສະຫຍອງກວ່ານັ້ນເນາະ, ບໍ່ໄກຈາກຮ່າງຂອງຊາຍຜູ້ທີ່ນອນຕາຍນັ້ນ ມີຫົວງູເຫົ່າຂະໜາດໃຫຍ່, ລັກສະນະຫົວກັບຄໍຍາວປະມານ 4 ນິ້ວ ວາງຢູ່ໃກ້ໆ. ມັນນອນອ້າປາກຕາໂປນ, ຄ້າຍຄືກັບມັນກຳລັງຮ້ອງອາຄາດກ່ອນຈະຂາດໃຈຕາຍ, ເປັນພາບທີ່ໜ້າສະຫຍອງຫຼາຍ. ເລື່ອງເຫຼົ່ານີ້ຜູ້ເລົ່າໄດ້ຟັງມາຈາກຄົນເຖົ້າຄົນແກ່ທີ່ເລົ່າໃຫ້ລູກຫຼານຟັງ ເພື່ອເຕືອນສະຕິບໍ່ໃຫ້ທຳຮ້າຍງູ ເພາະວ່າມັນມີຄວາມອາຄາດນັ້ນເອງ. ປະສົບການຈາກຄົນຂັບລົດທັບງູເຫຼືອມ. ຂໍແທນວ່າເປັນຜູ້ເລົ່າເອງເນາະ ເພື່ອຄວາມເຂົ້າໃຈງ່າຍ. ຜູ້ເລົ່າເຄີຍຂັບລົດທັບງູເຫຼືອມແບບສຸດວິໄສທີ່ຈະຢຸດລົດໄດ້ທັນ ເພາະວ່າມັນມືດຫຼາຍ. ຄືມີມື້ໜຶ່ງ ຜູ້ເລົ່າຕ້ອງໄປທຸລະແຖວເມືອງນົນ ອະນຸສາວະລີໄຊສະໝອນ ນົນທະບູລີ ປະເທດໄທ. ສະໄໝກ່ອນ ເມືອງນົນຂ້ອນຂ້າງປ່ຽວ ແລະ ຖະໜົນກໍຍັງເປັນທາງດິນແດງ ເປັນຂຸມເປັນບໍ່ຢູ່. ທັງພື້ນທີ່ອ້ອມຂ້າງກໍເປັນສວນໝາກໄມ້ໝົດ. ໃກ້ແມ່ນ້ຳອີກ ຈຶ່ງມີງູຫຼາຍຊະນິດຊຸມນຸມຢູ່ຫຼາຍ. ມື້ນັ້ນປະມານ 21 ໂມງ, ຝົນກໍຕົກລິນໆ, ໄຟສອງຂ້າງທາງກໍບໍ່ມີ, ອາໄສແຕ່ໄຟໜ້າລົດນຳທາງ, ແຕ່ກໍສາຍກ່ອນໄປແລ້ວ. ເມື່ອຮູ້ສຶກໄດ້ວ່າຂ້າງໜ້າມີຫຍັງຍາວໆພາດຜ່ານຖະໜົນ ແລະ ມັນເຄື່ອນໄຫວຊ້າໆ ກຳລັງຈະຜ່ານສອງຟາກຖະໜົນ, ແຕ່ລົດຂອງຜູ້ເລົ່າກໍແລ່ນຜ່ານມັນເຊັ່ນກັນ ແລະ ຮູ້ສຶກໄດ້ວ່າລົດໄດ້ທັບບາງສິ່ງບາງຢ່າງເຂົ້າໄປແລ້ວແບບສຸດວິໄສ. ເມື່ອຕັ້ງສະຕິໄດ້, ຜູ້ເລົ່າກໍຢຸດລົດ, ເມື່ອມອງກັບໄປດ້ານຫຼັງ ກໍເຫັນງູເຫຼືອມໂຕໃຫຍ່ກຳລັງມ້ວນໂຕໄປມາ ຄືກັບແບບວ່າມັນກຳລັງດີ້ນລົນດ້ວຍຄວາມເຈັບປວດ. ຕອນນັ້ນຜູ້ເລົ່າໄດ້ຮູ້ສຶກຕົກໃຈທີ່ໄປທັບໂຕມັນ ດ້ວຍຄວາມຢ້ານວ່າມັນຈະຕາຍ ຫຼື ພິການ. ໄດ້ແຕ່ນັ່ງເບິ່ງມັນຊື່ໆ ແລ້ວອະທິຖານຈິດຂໍອະໂຫສິກຳນຳມັນວ່າ ບໍ່ໄດ້ຕັ້ງໃຈເລີຍແທ້ໆ. ພໍຄາວໜຶ່ງເນາະ ກໍເຫັນວ່າມັນບໍ່ເໜັງຕີງ ຈຶ່ງຄິດວ່າມັນຕາຍແນ່ນອນແລ້ວ. ຕັ້ງໃຈຈະລົງລົດໄປເບິ່ງ, ແຕ່ປາກົດວ່າມັນຂະຫຍັບໂຕອີກເທື່ອໜຶ່ງ ແລ້ວເລືອຍລົງໄປໃນພຸ່ມຫຍ້າຂ້າງທາງ. ຜູ້ເລົ່າຈຶ່ງໄດ້ລົງລົດໄປເບິ່ງມັນ, ຈາກນັ້ນກໍຂັບລົດກັບເຮືອນດ້ວຍຄວາມບໍ່ສະບາຍໃຈ, ດ້ວຍຄວາມເຊື່ອທີ່ວ່າເຫດການກ່ຽວກັບງູນັ້ນເປັນລາງຮ້າຍ, ຍິ່ງມາເກີດຂຶ້ນກັບຕົວເອງ ແນ່ນອນວ່າບໍ່ແມ່ນລາງດີ. ຄືນນັ້ນກໍນອນບໍ່ຫຼັບດ້ວຍຄວາມກັງວົນໃຈ. ພໍຕອນເຊົ້າກໍຟ້າວຊອກຫາປຶ້ມກ່ຽວກັບໂຊກລາງມາອ່ານ, ກໍພົບວ່າຖ້າເຈີງູຂວາງລົດເປັນລາງຮ້າຍ ແລະ ຖ້າຂັບລົດທັບງູຕາຍຍິ່ງຮ້າຍໃຫຍ່, ເພາະສະແດງວ່າຊ່ວງນັ້ນດວງຕົກ, ໃຫ້ຟ້າວຫາທາງແກ້ໄຂໂດຍດ່ວນ. ຜູ້ເລົ່າຈຶ່ງຟ້າວໄປຖວາຍສັງຄະທານ ແລະ ອຸທິດບຸນໃຫ້ງູໂຕນັ້ນ, ແຕ່ຄວາມເຄາະຮ້າຍຖ້າຈະເຂົ້າມາຫາກໍຍາກທີ່ຈະຫຼີກລ່ຽງໄດ້. ປາກົດວ່າລົດຂອງຜູ້ເລົ່າໄດ້ປະສົບອຸບັດຕິເຫດ ຕ້ອງໄດ້ສ້ອມແປງຄັ້ງໃຫຍ່. ໂຊກດີທີ່ບໍ່ເປັນຫຍັງ, ບໍ່ໄດ້ບາດເຈັບ. ແຕ່ຊ່ວງນັ້ນຮູ້ສຶກດ້ວຍຕົນເອງໄດ້ວ່າດວງຕົກ, ເພາະມີແຕ່ເລື່ອງເສຍເງິນ ແລະ ບໍ່ລາບລື່ນໃນຊີວິດປະຈຳວັນເລີຍ. ຕັ້ງແຕ່ນັ້ນມາ, ຜູ້ເລົ່າກໍພະຍາຍາມຫຼີກລ່ຽງບໍ່ເຂົ້າໄປກ່ຽວຂ້ອງກັບງູ, ບໍ່ວ່າກໍລະນີໃດໆທັງນັ້ນ, ເພາະເຊື່ອວ່າມັນບໍ່ສົ່ງຜົນດີຕໍ່ດວງຊະຕາຊີວິດແນ່ນອນ.